ບໄຊນະ. ແຕ່ເວັບໄຊນີ້ ຄັນເຈົ້າໃຊ້ປະໂຫຍດ ມັນມີປະໂຫຍດ ມີຄວາມຮູ້ຫຍັງແຕ່ທີ່ໃນເວັບໄຊແຫຼະ. ຄົນສ່ວນຫຼາຍເຂົ້າໄປໃຊ້ແມ່ນເພື່ອຊອກຫາຄວາມຮູ້ ແລ້ວກໍເບິ່ງສິ່ງທີ່ສຳຄັນໆ. ແຕ່ເຟສບຸກມັນມີຫຼາຍລົດຫຼາຍຊາດເດ້ ແມ່ນບໍ່? ຫຼາຍຮູບຫຼາຍແບບ ໂຕນີ້. ສະນັ້ນ ຖ້າວ່າພວກເຮົາສ້າງເຟສໄດ້ ເຟສເຮົາສ້າງຂຶ້ນມາເປັນເຟສທາງການ ມັນກໍຈະຊ່ວຍໄດ້ຫຼາຍເຕີບທີ່ຈະໄປລົບລ້າງ ຫຼືວ່າໄປຕີຖອຍ. ເຟສບຸກມີຫຍັງທີ່ບັນຫາຊຸມື້ນີ້ ເຮັດໃຫ້ສັງຄົມວຸ່ນວາຍສັບສົນ? ຂ່າວປອມ ຂ່າວລື ການຕັດພາບ ອີ່ຫຍັງອຶກກະລຶກຄຶກໂຄມ ເຮັດຂີ້ຕົວະຫັ້ນນະ. ເພື່ອຫຍັງພວກນີ້ນະ? ມັນມີຫຼາຍຮູບແບບພວກນີ້. ໜຶ່ງ ກໍເປັນພວກສັດຕູ ຫວັງປັ້ນນ້ຳໃຫ້ເປັນຕ່ອນ, ປັ້ນເລື່ອງບໍ່ມີໃຫ້ເປັນເລື່ອງໃຫ້ສັງຄົມແຕກຕື່ນ ແມ່ນບໍ່? ເນາະ ນີ້ ອັນນີ້ມັນຂ່າວ ຄລິບຂອງວິທະຍຸແຫ່ງຊາດ.